ສະບາຍດີທຸກໆຄົນ ຢູ່ດີມີແຮງ ມາພົບກັບບ່າວຖາວອນ ຄົນບ້ານສວນອີກແລ້ວມື້ນີ້ພີ່ນ້ອງເອີຍ. ຜູ້ຂ້າຊິມາແນະນຳຮາກຢາພື້ນເມືອງລາວເຮົາ ເພິ່ນໃຊ້ກັນຕັ້ງແຕ່ດັ້ງແຕ່ເດີມມາເດີພີ່ນ້ອງເດີ. ນີ້ໆໆ ຕົ້ນກະດູກນີ້ ຕົ້ນໝາກດູກນ້ອຍ ຫຼືວ່າຕົ້ນໝາກດູກໃສ. ນີ້ລຳຂອງເພິ່ນກະຊິເປັນແບບນີ້ເດ້ພີ່ນ້ອງ ກ້ຽງໆ ຄືກັນກັບໝາກກະດູກ ຕົ້ນໝາກກະດູກທີ່ເຮົາກິນໝາກຫັ້ນ ເຫຼືອງໆຫັ້ນແຫຼະ. ແຕ່ໂຕນີ້ເພິ່ນຊິເປັນໝາກໃສໆເດ້ພີ່ນ້ອງ ໝາກໃສໆ ຄືໝາກຜ່າສາມນີ້ລະ. ນີ້ເດ້ ກິນບໍ່ເປັນ ໝາກມັນອັນນັ້ນ ກິນມັນກໍບໍ່ແຊບ ເປັນຢູ່ ມັນບໍ່ແຊບ ຄືໝາກກະດູກເຫຼືອງອັນໃດ. ນີ້ເດ້ ໃບເພິ່ນນີ້ ນີ້ ຊິສີມື່ນໆເດີພີ່ນ້ອງເດີ ສີມື່ນໆເດີ. ນີ້ ນີ້ ຜູ້ບາງຄົນຊິວ່າໃບໝາກໄຜ່ ບໍ່ແມ່ນເດີ. ນີ້ໆ ກະດູກ ກະດູກໃສ ກະດູກນ້ອຍ ນີ້ແຫຼະ ແລະຕົ້ນຂອງເພິ່ນກໍໄດ້ ຊິເປັນບ່ອນເພິ່ນງຳກໍຊິບໍ່ເປັນງ່າຫຼາຍ. ນີ້ເດ້ເດີ ນີ້ ຂຶ້ນໄປພຸ້ນລະເດ້ ບ່ອນເພິ່ນງຳກໍໄດ້ ຈື່ເອົາໃບນີ້ແຫຼະເດີພີ່ນ້ອງເດີ. ນີ້ລະ ຈື່ເອົາໃບນີ້ລະ ນີ້ ໃບແບບນີ້ລະ ຊິຢູ່ນຳໂຄກກໍມີ ນຳດົງນຳເຫຼົ່າກໍມີ ກະດູກ. ມາເວົ້າເລື່ອງສັບພະຄຸນເພິ່ນເນາະ ພີ່ນ້ອງເນາະ ສັບພະຄຸນຄຸນປະໂຫຍດຂອງເພິ່ນ ເປັນຢາຫຼາຍຢ່າງໄດ໋ ຢາພື້ນເມືອງເຮົາ. ນີ້ເດ້ ຕົ້ນນີ້ກໍແມ່ນ ຕົ້ນນີ້ກໍແມ່ນ ນີ້ເດ້ ນີ້ເດ້ ສັບພະຄຸນຄຸນປະໂຫຍດຂອງເພິ່ນຫຼາຍຢ່າງ. ຜູ້ໃດທີ່ເປັນໂລກກຳມະໂລກ ໂລກໜອງນອກໜອງໃນ ໂລກລົງຂອກລົງຂາວ ເປັນຕຸ່ມເປື່ອຍຄັນນຳຕົນນຳໂຕ ພູມແພ້ຫັ້ນນະ ພີ່ນ້ອງເດີ. ເອົາແກ່ນເພິ່ນນີ້ລະ ເອົາແກ່ນເພິ່ນນີ້ລະ ຫຼືກິ່ງງ່າເພິ່ນກໍໄດ້ ໄປຕົ້ມໃສ່ກັນກັບເຄືອໜອນນາຍ ທີ່ຄລິບກ່ອນນັ້ນບ່າວຖາວອນລົງ ເຄືອໜອນນາຍ ເອົາຫົວເຄືອໜອນນາຍເດີ ຕົ້ມໃສ່ກັບອັນຮາກສົມຊື່ນ ຮາກຕົ້ນສົມຊື່ນ ສີສົມຊື່ນ ໃສ່ກິນນຳກັນສາມຢ່າງນັ້ນລະ ໃສ່ ຊິດີ ຊິເຊົາໂລກກຳມະໂລກ ຫຼືວ່າພູມແພ້ ເປັນຕຸ່ມເປັນຄັນເປັນເປື່ອຍ ເປັນນຳຕົນນຳໂຕ ນຳຕີນນຳມື ເອົາສາມຢ່າງນີ້ແຫຼະເດີ ພີ່ນ້ອງເດີ. ຖ້າວ່າຜູ້ໃດເປັນກະດູກຜຸກະດູກຜຸຍ ກໍເອົາຕົ້ນກະດູກນີ້ລະໄປໃສ່ໄປກິນກັບອັນປາດົງ ອັນນັ້ນກະດູກງູ ອັນນັ້ນຫະ ຫຼາຍຢ່າງດອກພີ່ນ້ອງເດີ. ອັນນີ້ບ່າວຖາວອນມາແນະນຳໃຫ້ຮູ້ຈັກ ນຳກິນນຳໃຊ້ນຳກັນລອງເບິ່ງເດີພີ່ນ້ອງເດີ. ເອົາບຸນເອົາທານນຳກັນ ຜູ້ໃດຮູ້ຈັກແລ້ວກະອັນນັ້ນເດີພີ່ນ້ອງເດີ. ຜູ້ໃດຮູ້ຈັກນຳໃຊ້ມາກ່ອນແລ້ວກະຄອມເມັນມາບອກບ່າວຖາວອນແດ່. ເອົາບຸນເອົາຄຸນນຳກັນເດີພີ່ນ້ອງເດີ. ເອົາ ເທົ່ານັ້ນໃດ໋ ຢ່າເຈັບຢ່າຈົນເດີພີ່ນ້ອງເດີ. ຢູ່ດີມີແຮງ ສາທຸ.